ສະບາຍດີທຸກຄົນ ຊິອັບເດດຕົ້ນອັນ ວ່ານງາຊ້າງໃຫ້ເບິ່ງເດີ ເຫັນບໍ່? ຫຼັງຈາກທີ່ວ່າດອກມັນຫ່ຽວເນາະ ມັນກໍຊິເປັນແນວນີ້ ແລ້ວກໍມັນກໍຊິບໍ່ແຕກໜໍ່ອີກເນາະ. ອັນນີ້ຫຼັງຈາກທີ່ວ່າດອກມັນຫຼົ່ນ ແລ້ວກໍກ້ານມັນກໍຫ່ຽວເປັນແບບນີ້ເດ້ ເຫັນບໍ່? ເປັນແນວນີ້ ແລ້ວກໍອັນຍອດນີ້ບໍ່ປົ່ງອີກແລ້ວເດີທຸກຄົນ. ນີ້ ມີຫຼາຍຄົນຖາມມາວ່າມັນບໍ່ປົ່ງແລ້ວ ເຮົາສາມາດເອົາໄປປູກອີກໄດ້ບໍ່ ຫຼືວ່າແນວໃດ? ມັນກໍຊິມີໜໍ່ຂຶ້ນເນາະທຸກຄົນ. ບາງເທື່ອມັນກໍຊິເກີດໜໍ່ນ້ອຍໆແບບນີ້ຂຶ້ນ ນີ້ໆໆ ແບບນີ້ ເດ້ ເກີດໜໍ່ນ້ອຍໆຂຶ້ນ ຫຼືວ່າບໍ່ຊັ້ນເຮົາກະບິດອັນນີ້ອອກເລີຍເນາະ ຖອນແລ້ວເຮົາກະຖອນອອກນີ້ ຖອນກິ່ງນີ້ນະ ຖອນອອກເທື່ອລະ ຫັກອອກເທື່ອລະອັນ ລະອັນ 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 ແລ້ວກະເອົາໄປສຽບເນາະ. ເຮົາເຮັດປຸງດິນປຸງຫຍັງດີໆ ແລ້ວກະບໍ່ໃຫ້ມັນຊຸ່ມເກີນໄປ ແລ້ວກະບໍ່ໃຫ້ມັນແຫ້ງເກີນໄປເນາະ ໃຫ້ມັນພໍດີຫັ້ນແຫຼະ. ແຕ່ວ່າຊຸ່ມຫຼາຍມັນກະຊິເນົ່າເນາະ ຖ້າສົມມຸດເຮົາຫັກໃໝ່ໆ ແລ້ວເຮົາໄປສຽບຫັ້ນນະ ກະໃຫ້ມັນຊຸ່ມໜ້ອຍໜຶ່ງຫັ້ນແຫຼະ ແຕ່ວ່າບໍ່ໃຫ້ມັນເຖິງກັບວ່າແຊະຫັ້ນນະ ປຽກຫັ້ນນະ. ແລ້ວເຮົາກະເອົາໄປສຽບໃສ່ເນາະ. ນີ້ ສີ່ໂຖເນາະ ທີ່ວ່າມັນເກີດດອກນີ້ ມັນກະຊິບໍ່ອອກດອກອີກແລ້ວ ແລ້ວກະຊິບໍ່ແຕກໜໍ່ອີກແລ້ວເນາະ. ມີແຕ່ວ່າມີເວລາແລ້ວຄ່ອຍຊິມາລິດອອກ ລິດອອກ ລິດອອກ ແລ້ວເຮົາກະຈົ່ງຕົ້ນມັນນີ້ປະໄວ້ ແລ້ວມັນກະຊິມີໜໍ່ນ້ອຍສອນຂຶ້ນມານີ້ເນາະ ໜໍ່ນ້ອຍແຕກຂຶ້ນມາພື້ນດິນອີກ. ແຕ່ວ່າໂຕນີ້ມັນຈະບໍ່ປົ່ງກິ່ງເນາະ. ໂຕນີ້ຍັງບໍ່ດອກເນາະ ໂຕນີ້ ນີ້ ໂຕນີ້ຫຼັງຈາກທີ່ວ່າເຮົາສຽບເນາະ ມັນກະຊິເກີດໜໍ່ແບບນີ້. ໂຕນີ້ກະຫຼາຍໜໍ່ໄດ໋ເດ້ ອັນນີ້ເນາະ ມັນກະຊິເກີດໜໍ່ແບບນີ້ແຫຼະເດ້ ເດ້ ໜໍ່ກຳລັງແທງຂຶ້ນມານີ້ເນາະ. ວ່ານງາຊ້າງນີ້ມັນກະບໍ່ຄ່ອຍມັກນ້ຳປານໃດ ເຮົາປູກຖິ້ມປະໄວ້ຈັ່ງຊີ້ນະ ເດ້ ມັນກະຊິເປັນອັນນີ້ແຫຼະເນາະ ກະຊິບໍ່ມັກນ້ຳປານໃດເດ້. ໂຕລຸ້ນຍາວຂ້ອຍກະຊິປູກໄວ້ນີ້ ແຕ່ກີ້ດອກໄມ້ຂ້ອຍຫຼາຍໆ ແຕ່ວ່າຂ້ອຍບໍ່ຄ່ອຍມີເວລາດູແລເນາະ ຄືວ່າແຫຼະ ຂ້ອຍກະຫຼາຍວຽກເນາະ ຫຼາຍວຽກຫຼາຍອັນຫຼາຍແນວ. ອັນນີ້ທຸກຄົນເອີ້ນວ່າຕົ້ນຫຍັງນີ້? ແມ່ນບອນ ຫຼືວ່າແມ່ນທູນເບາະ ຫຼືແມ່ນຫຍັງ? ແຕ່ວ່າໂຕນັ້ນຮູ້ວ່າແມ່ນທູນເນາະ ຂ້ອຍກໍບໍ່ຮູ້ ເຂົາເຈົ້າເອົາໃຫ້ວ່າເປັນຢາຊີ້ ຂ້ອຍກໍເລີຍປູກໄວ້ເດ້. ອັນນີ້ແມ່ນລຸ້ນຍາວ ລຸ້ນຍາວນີ້ມັນຈີ້ມໂຖ ແລ້ວຂ້ອຍກໍແບ່ງນີ້ ແບ່ງອອກມາໃສ່ນີ້ ປານນັ້ນກໍຍັງແຕກໜໍ່ຂຶ້ນບັກຫຼາຍໆນະ. ຍັງເຫຼືອສ່ຳນີ້ແຫຼະ ດອກໄມ້ ເຫຼືອແຕ່ວ່ານງາຊ້າງກັບຕົ້ນຊວນຊົມເນາະ ທີ່ວ່າຍັງເຫຼືອຢູ່ຫັ້ນນະ ກາຍນັ້ນກະໄປໝົດລະ. ດອກທີ່ວ່າມັນບໍ່ທົນຫັ້ນນະເນາະ ຄືຕົ້ນໂຊໃບໂຊຫຍັງຫັ້ນນະ ແຕ່ວ່າພວກນີ້ມັນທົນໄດ໋ ເປັນວ່ານງາຊ້ອງງາຊ້າງ ເປັນອັນນີ້ນີ້ ນີ້ ເບິ່ງແມ່ ອັນນີ້ຈົນຈິມງັດໜໍ່ມັນ ເຫັນບໍ່ເດ້ ຕົ້ນທີ່ວ່າຂ້ອຍລິດອອກນະ ຂ້ອຍບໍ່ໄດ້ເອົາຕົ້ນມັນອອກເນາະເດ້ ໂຕຂ້ອຍລິດອອກໂຕນີ້ ໂຕນີ້ຂ້ອຍລິດເອົາກິ່ງມັນຫັ້ນນະ ມາສຽບໄວ້ເນາະ ເຫັນບໍ່ ສຽບໄວ້ນຳມື້ນີ້ແຫຼະ ເກີດລູກເກີດເຕົ້າ ອອກແມ່ແຜ່ລູກເຕັມເລີຍທຸກຄົນ ສະອອນບໍ່ພຸ້ນນະ ຈົນບໍ່ມີບ່ອນປອດເລີຍເນາະ. ສ່ວນຫຼາຍກໍຈະມີນີ້ແຫຼະ ນີ້ໆໆ ອັນນີ້ກະລວຍບໍ່ເລີກເນາະ ອອກດອກລະ. ອັນນີ້ກະແມ່ນຮວງເຂົ້າ ອັນນີ້ກະໝາມາຂວັດນະທຸກຄົນ ໝາມາຂວັດແລ້ວມັນກະເລີຍ ໃບມັນຫັກໝົດເນາະ ເສຍດາຍຫຍັງວະເດ້ ກະມີຫຼາຍຢູ່. ອັນນີ້ກະແມ່ນຫາງວ່ານຈໍລະເຂ້ເນາະ ອັນນີ້ກະໂຖຈົນຊິພັງນີ້ ພຸ້ນນະ ລູກເລັກລູກນ້ອຍອອກເຕັມເລີຍ ເຫັນບໍ່? ຂະໜາດບໍ່ໄດ້ດູແລເດີ ອັນນີ້ກໍເກີດລູກເຕັມເລີຍພຸ້ນນະເນາະ. ອັນນີ້ກໍແມ່ນອີ່ຫຍັງເກາະ ພູດ່າງບໍ ຫຼືອີ່ຫຍັງນີ້ແຫຼະ ຂ້ອຍກໍຊິຂະຫຍາຍກໍບໍ່ໄດ້ຂະຫຍາຍເນາະ ກໍມ້ວນໆເຄືອມັນໃສ່ນີ້ ມັນກໍເລີຍປົ່ງໃໝ່ງາມເດ້. ສ່ວນຫຼາຍກໍຊິມີສ່ຳນີ້ແຫຼະ ຕົ້ນໄມ້ດຽວນີ້ບໍ່ຫຼາຍລະ ເພາະວ່າມັນດັບໝົດລະເດ້ ມີແຕ່ວ່ານງາຊ້າງເນາະ. ອັນນີ້ມັນທົນແດດທົນຝົນ ກໍເລີຍມັນບໍ່ຄ່ອຍດັບ ມັນປົ່ງໄວ. ໃນຂ້າງນີ້ກໍຊິມີ ກະຊິມີພະຍານາຄະລາດ ແລ້ວກະມີລີ້ນມັງກອນສອງສາມໂຖ ສອງໂຖເນາະ ແລ້ວກະອັນນີ້ໄຕ້ດັບໄຕ້ຄືນບໍ ເຂົາເຈົ້າເອີ້ນ. ນີ້ງາຊ້າງຢູ່ລຸ່ມຫັ້ນເນາະ ເດ້ ເຫັນບໍ່? ມັນກະຊິປົ່ງເຕັມເລີຍແຫຼະທຸກຄົນເອີຍ. ນີ້ ອັນນີ້ຂ້ອຍກະລິດອອກເນາະ ແຕ່ວ່າຂ້ອຍກະລິດບໍ່ໝົດ ເຫັນບໍ່? ແຕກໜໍ່ອອກແມ່ແຜ່ລູກເຕັມເລີຍ. ນີ້ ອັນນີ້ແຫຼະ ໝົດເທົ່ານີ້ ກາຍນັ້ນກະເຈີກັນຄລິບໜ້າເດີທຸກຄົນ ບາຍບາຍ.